ດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ຕັດໄດ້ມາຊວມຊົ່ວພີ່ນ້ອງເອີຍ ເປັນໄປແຮງງານລາວໃນເກົາຫຼີ ຫາກໍມາເຫັນຢູ່ປະເທດເກົາຫຼີໃຕ້ນີ້ແຫຼະ. ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ມື້ນີ້ກໍມາເຮັດວຽກນະ ຢູ່ສວນໝາກເລັ່ນເນາະ. ເປັນເຮົາແບບເຮົາໄຮ່ເຮັກເນາະ. ອາທິດແລ້ວນີ້ ອາທິດກ່ອນເນາະ ຖືວ່າໄດ້ປະມານ 2 ອາທິດ ແລ້ວກໍໄດ້ກັບຄືນມາອີກເນາະ. ເຂົາເຈົ້າຈ້າງມາເຮັດເນາະ ເປັນລາຍວັນ. ວ້າ ຖິ້ງຈົນວ່າສຸດຫູສຸດຕາພີ່ນ້ອງເອີຍ. ຕອນນີ້ກໍເລີ່ມຊິໝົດໂມງໝົດເວລາແລ້ວ ກໍມາຖ່າຍຄລິບເບິ່ງຈັກໜ້ອຍເນາະ. ນີ້ພີ່ນ້ອງ ມາເດັດໃບ ມາອັນນັ້ນໃບ ຕັດໃບ ຕັດໃບກໍຊິປະມານນີ້. ນີ້ຕັດອອກ ບໍ່ໄດ້ໜັກງານ. ແລ້ວກໍເຂົາເຈົ້າກໍໃຫ້ຈົ່ງໄວ້ເປັນສອງໃບ ນອກຈາກໄປຕັດຊື້ດອກນີ້ເນາະ ເບິ່ງຂວານີ້ ແລ້ວກໍນີ້ຕ້ອງໄດ້ຕັດເທິງນີ້ພີ່ນ້ອງເອີຍ. ແລ້ວກໍບາດນີ້ເຮົາກໍມາຈົ່ງໄວ້ສອງ ແລ້ວກໍມາຕັດກັນທີສາມ ມາລຸມຢູ່ບາດນີ້ນະ ຕັດກັນທີສາມ. ວຽກບໍ່ໄດ້ເຊົາ ແຕ່ວ່າໄດ້ເຮັດໝົດມື້ໝົດມື້. ຕອນນີ້ກໍໄດ້ເວລາພັກລະ. ໂອ້ຍ ເນີ້ຍ ມັດຖັງນ້ຳຢາລ້າງຂ້າເຊື້ອເນາະ ມີດຂົນມີດຕັດນີ້ນະ ບໍ່ໃຫ້ຕິດເຊື້ອ. ເກີບກໍຕ້ອງແມ່ນໄດ້ໃສ່ເກີບຢູ່ໃນເຮົາເນາະ ປະຈຳຢູ່ໃນເຮົາ. ບໍ່ແນວນັ້ນລະເພິ່ນບໍ່ໃຫ້ເຂົ້າແຮ່ໆເນາະ ເພາະວ່າເຂົ້ານີ້ລະ ໂອ້ ເປັນເຮົາໄຮ່ເຮັກເບິ່ງນີ້ເນາະ. ວ້າວ ສຸດຫູສຸດຕາ. ວ້າວ ປະມານ 2 ອາທິດ 2 ອາທິດ ໝາກເລັ່ນຂຶ້ນງາມສ່ຳນີ້ພີ່ນ້ອງເອີຍ. ຄັນແມ່ນບ້ານເຮົານີ້ ໂອ້ຍ ຍັງຕິດດິນແຕ້ມແວ່ມຢູ່ແຫຼະ. ນີ້ກໍຊິໄດ້ຍ່າງອອກໄປເນາະ ຍ່າງອອກໄປເບິ່ງກ່ອນເນາະ. ໂອ້ຍ ເຂົ້າຄົນລະແຖວລະແຖວພີ່ນ້ອງເອີຍ ບໍ່ເຫັນກັນແຫຼະ. ມື້ນີ້ກໍແຮງງານລາວເຮົາກໍປະມານຫ້າຫົກຄົນເນາະ ແລ້ວກໍມານຳເຂົາເຈົ້າ ມາກັບຄົນຫວຽດນາມ ແລ້ວກໍຄົນໄທແດ່ເນາະ ຮ່ວມງານກັນຕະຫຼອດ. ຄວາມກວ້າງບໍ່ທັນໄດ້ເວົ້າ ເຮົາເປັນເຮົາໄຮ່ເຮັກເດີ. ເກັບກໍໄດ້ມາເກັບເນາະ ແລ້ວກໍມາຕັດໃບ ແລ້ວກໍໄດ້ມາ ຕອນນີ້ກຳລັງ ໂອ້ ບານເນາະ ເປັນໝາກງາມ. ອັນນີ້ມັນຕັດແລ້ວແລ້ວ ອັນນີ້ນະ ຕັດແລ້ວແລ້ວ. ກໍປູກແບບນີ້ນັ້ນແຫຼະ ກາງຄືນນີ້ກໍມີມາເກັບມາກວາດສະອາດງາມຫູງາມຕາ. ບໍ່ເປັນຫຍັງແຫຼະ ບໍ່ຈັກ. ໂອ້ ທາງລຸ່ມທາງເທິງກໍມີແຕ່ ເອົາ ມີແຕ່ຫໍອາກາດ ຫໍ ແມ່ນຫຍັງ ອັນນີ້ແມ່ນຫໍອາກາດ ອາກາດຫຼວງ ກົກສີເນາະ ຈະເປັນລົມປັ່ນຢູ່ຕະຫຼອດເລີຍພີ່ນ້ອງ. ຕອນມາວາງດິນໂປ່ງນີ້ກໍໄດ້ມາ ແລ້ວກໍມາສຽບສາຍນ້ຳ ອັນນີ້ມັນສາຍນ້ຳເດີ ນີ້ເດີ ຄວາມທັນສະໄໝຂອງເກົາຫຼີບໍ່ທັນໄດ້ເວົ້າ. ຄືມັນເຮັດໝາກເລັ່ນໝາກເຂືອເຫັດນະເນາະ ປະມານ 2 ອາທິດກໍເປັນໝາກລະ ຕໍ່ໝາກລະ ເລີ່ມຮ້ອງກັນລະພີ່ນ້ອງ ຮອດຍາມພັກຍາມເຊົາແລ້ວນະ. ໂອ້ ຢາກມີກອງງາມໆເດ້ເນາະ ມາຫາເງິນຫາຄຳຊື້ກອງງາມໆ ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງກໍ ໂອ້ ບໍ່ເປັນດັ່ງທີ່ຄິດໄວ້ພີ່ນ້ອງເອີຍ. ບໍ່ຄ່ອຍມີວຽກຊ່ວງນີ້ ມາຊ່ວງນີ້ນະ ເລ່ນໜ້ອຍ ໃຫຍ່ມານີ້ສ່ຳກຳປັ້ນພຸ້ນແຫຼະພີ່ນ້ອງ. ເວລາຊິໝົດແລ້ວ ຄົນໄປໃສໝົດລະ ເອີຍຮັກ ມາແລ້ວບໍ? ໂອ້ ດູແຈເພິ່ນນະ. ໂອ້ ສວນໝາກເລັ່ນຢູ່ປະເທດເກົາຫຼີໃຕ້ພຸ້ນເນາະ ມີແຕ່ໝາກຊວມຊົ່ວພີ່ນ້ອງເອີຍ. ຫຼາຍແທ້ຫຼາຍວ່າ ສະຖານທີ່ປູກກໍຫຼູຫຼາຄັກເດີ. ບ້ານເຮົາເມືອງເຮົາບໍ່ເຮັດ ບໍ່ເປັນແບບນີ້ແຫຼະ ຢູ່ລາວນະ ສຸດຫູສຸດຕາເລີຍ. ອ້າວ ວ່າແຖວໃດ ແຖວເຮົານະ? ເອົາ ໄປໃສລະ? ບໍ? ອັນນີ້ຜູ້ໃດຢູ່ພຸ້ນ ເອື້ອຍບົວ? ອ້າວ ອັນນີ້ກໍບໍ່ແມ່ນຂອງໂຕເອງເດ້ ເສົາໄຟນະ. ອັນນີ້ກະສີໜຶ່ງຕ່າງຫາກ ອັນນີ້ນະ ແຮງໝາກໃຫຍ່ ອັນນີ້ ໝາກໃດຫໍກຳປັ່ນນີ້ນະ. ໂອ້ຍ ຫັກເບກຕອນແລງກ່ອນ. ອັນນີ້ນີ້ ເອື້ອຍບົວ ຂອງເຈົ້ານະ. ແລ້ວໄປເອົາມື້ໜຶ່ງມາລະ. ນີ້ພີ່ນ້ອງເບິ່ງພຸ້ນນະ ຊິງຈົນມີແຕ່ໝາກເລັ່ນ. ຕາຍ ແຮງງານລາວໃນເກົາຫຼີ. ໝາກເລັ່ນສຸດໆ ນີ້ກໍໄດ້ຫັ້ນນະ. ໝາກກໍໝາກໃຫຍ່ແທ້ ໃຫຍ່ວ່າ ຫາກໍມາເຫັນຢູ່ປະເທດເກົາຫຼີໃຕ້ນີ້ແຫຼະ. ໂອ້ຍ ອັນນີ້ເຄືອໝາກເລັ່ນ ມື້ນີ້ແມ່ນເຮົາມາຕັດໃບ ຕັດໃບໝາກເລັ່ນ ລິໃບໝາກເລັ່ນຂຶ້ນມາ ເຫັນສຸດຫູສຸດຕາ. ເອົ້າ ທຳງານກ່ອນ ເພາະທຳງານກ່ອນພີ່ນ້ອງເອີຍ. ໄດ້ເວລາເຮັດວຽກເຮັດການແລ້ວ ແມ່ນເຮົາກໍຊິຈັບກ້ອງບໍ່ໄດ້ເດ້. ອັນວ່າເຮັດກໍຄືເຮັດເດ້ ຢູ່ພີ້ນະ ພຸ້ນ. ໂອ້ ໝາກເລັ່ນ ໝາກເລັ່ນ ສຸດຫູສຸດຕາ. ກິນບໍ່ເບິດດອກພີ່ນ້ອງເອີຍ. ຫຼາຍແທ້ຫຼາຍວ່າພຸ້ນເນາະ ເລັ່ນຢູ່ເກົາຫຼີນີ້ນະເນາະ. ເປັນແກັດ ເປັນແກັດນີ້ ໝາກນ້ອຍມັນນີ້ ໝາກເລັ່ນນ້ອຍ. ໂອ້ ເປັນຕາ ເປັນຕາ ຕັດເຮັດກ້ອນສັ້ນໆ. ຕັດກ້ອນໝາກເລັ່ນ. ອັນນີ້ໜ້າຈະແມ່ນແກັດໝາກເລັ່ນ. ຕົກໄປລະ ຕຽມຕົ້ນອອກ. ນອນ. ພາກັນນອນອອງແລງອອງແລງ.